ອນທີ 1 ໜ້າປະຫວັດສາດແຫ່ງຄວາມເຈັບປວດ ຈົນເຖິງກະດູກດຳ ທີ່ບໍ່ມີວັນລືມໄດ້. ພາຍໃຕ້ລະບອບລາຫົວເມືອງຂຶ້ນ ແລະ ສັນດິນາ. ພາຍຫຼັງເຈົ້າອຸ້ມຄຳເຊັນມອບດິນລາວໃຫ້ຢູ່ໃຕ້ອາລັກຂາລ່ຳເມືອງຂຶ້ນຂອງຈັກກະພັດຝຣັ່ງປີ 1887 ມາໃນປີ 1893 ຈັກກະພັດຝຣັ່ງບໍ່ປະຕິບັດຕາມສັນຍາຈະປົກປ້ອງແຜ່ນດິນປະເທດຊາດຂອງລາວ. ຊ້ຳບໍ່ໜຳ, ພວກເຂົາຍັງໄດ້ພ້ອມກັບສະຫຍາມຕັດແບ່ງດິນລາວອອກເປັນສອງຕອນຢ່າງບັງອາດເປີດແປນ ໂດຍບໍ່ຄຳນຶງເຖິງເຂດນ້ຳດິນແດນອັນກວ້າງໃຫຍ່ຂອງຊາດລາວຄື ຕອນໜຶ່ງ ຂຶ້ນກັບພວກແຜ່ອານາເຂດສະຫຍາມ ໂດຍມີພວກລາຫົວເມືອງຂຶ້ນ ອັງກິດຢູ່ເບື້ອງຫຼັງ. ຕອນທີສອງ ຂຶ້ນກັບອານານິຄົມຂອງຝຣັ່ງ. ແຕ່ນັ້ນມາ ຝຣັ່ງໄດ້ແຜ່ຜາຍອຳນາດລາຫົວເມືອງຂຶ້ນໄປທົ່ວແຜ່ນດິນລາວ. ຜ່ານການຕໍ່ສູ້ເດັດດ່ຽວຂອງເຈົ້າແຜ່ນດິນລາວ, ຝຣັ່ງຈຶ່ງຮັກສາສິດທິຂອງເຈົ້າຊີວິດລາວ. ຫຼວງພະບາງກວມເອົາສີ່ແຂວງພາກເໜືອຄື ຫຼວງພະບາງ, ໄຊຍະບູລີ, ຫົວຂອງຄື ບໍ່ແກ້ວ, ຫຼວງນ້ຳທາ ປັດຈຸບັນ ແລະ ເຂດຜົ້ງສາລີ. ເຂດນີ້ປະຊາຊົນລາວຖືກກົດຂີ່ເປັນສອງແອດຄື ແອດລາຫົວເມືອງຂຶ້ນຂອງຝຣັ່ງ, ແອດສັດດິນາໄຄສານ. ສ່ວນເຫຼືອນັ້ນຄື ນັບແຕ່ແຂວງຫົວພັນ, ຊຽງຂວາງ, ແຂວງວຽງຈັນລົງໄປໃຕ້ ແມ່ນຂຶ້ນໂດຍກົງກັບອຳນາດອາລັກຂາຂອງຈັກກະພັດຝຣັ່ງ. ພວກລາຫົວເມືອງຂຶ້ນຝຣັ່ງໄດ້ບົງການເຖິງການຂູດຮີດແຮງງານ, ການເກັບພາສີ. ໃນນີ້ຜູ້ຊາຍລາວແຕ່ອາຍຸ 18 ຫາ 60 ປີ ຕ້ອງມີພັນທະໄປອອກແຮງງານໃຫ້ຝຣັ່ງຢ່າງໜ້ອຍແມ່ນ 100 ວັນຕໍ່ປີ, ໂດຍບໍ່ໄດ້ຄິດເຖິງຄ່າແຮງງານ. ຖ້າບໍ່ໄດ້ໄປເອງ ຕ້ອງຈ່າຍຄົນໄປແທນ ດ້ວຍຄ່າຈ້າງແຕ່ 50 ເຖິງ 100 ກີບ. ຖ້າບໍ່ປະຕິບັດ ຕ້ອງຖືກຈັບເຂົ້າຄຸກ ຫຼື ຖືກປັບໃໝຢ່າງໜັກ. ບໍ່ດັ່ງນັ້ນກໍຕ້ອງຈ່າຍເງິນໃຫ້ອຳນາດລາຫົວເມືອງຂຶ້ນ ຄິດເປັນເງິນຄົນລະ 4.30 ກີບ. ເງິນຫົວໜາມຕໍ່ເທື່ອ. ເວົ້າສະເພາະເຜົ່າລາວມົ້ງ, ພວກລາຫົວເມືອງຂຶ້ນຝຣັ່ງໄດ້ບົງການໃຫ້ທຸກຄອບຄົວລາວມົ້ງໃດຈະເຮັດໄຮ່ຢາຝິ່ນ ຫຼື ບໍ່ເຮັດກໍຕ້ອງມີພັນທະເສຍໃຫ້ຝຣັ່ງ ຄອບຄົວລະ 1 ກິໂລຢາຝິ່ນຕໍ່ປີ. ສ່ວນຢາຝິ່ນທີ່ເກີນ 1 ກິໂລ ພັນທະໃຫ້ຝຣັ່ງ ແລ້ວຝຣັ່ງຈະເປັນຜູ້ຜູກຂາດເກັບຊື້ດ້ວຍລາຄາຖືກໆ. ນອກຈາກນັ້ນ, ແຕ່ລະຄອບຄົວລາວມົ້ງຍັງຕ້ອງເສຍພາສີອາກອນ ແລະ ຖືກເກນໄປເປັນກຸລີອອກແຮງງານຄືເຜົ່າອື່ນໆອີກ. ຍ້ອນທົນຕໍ່ການກົດຂີ່ຂູດຮີດອັນປ່າເຖື່ອນຂອງຝຣັ່ງບໍ່ໄດ້, ຈຶ່ງເກີດມີຂະບວນການຕໍ່ສູ້ຕ້ານຝຣັ່ງຢ່າງລຽນຕິດຂ ອງປະຊາຊົນລາວໃນທົ່ວປະເທດ. ໃນນີ້ສະເພາະຂະບວນການຕໍ່ສູ້ທີ່ມີລັກສະນະການຈັດຕັ້ງ ແລະ ເຕົ້າໂຮມເປັນກອງກຳລັງປະກອບອາວຸດຕໍ່ຕ້ານຝຣັ່ງຢ່າງແຂງແຮງ ຄືຂະບວນການຕໍ່ສູ້ທີ່ນຳໂດຍພໍ່ກະດວກ, ອົງແກ້ວ, ພະຍາຄອມກົມມະດຳ, ເຈົ້າຟ້າງຸ່ມ, ຂະບວນການຕໍ່ສູ້ຂອງຄູຄຳ ແລະ ອື່ນໆ. ໃນນີ້ຈະເຂົ້າສະເພາະແຕ່ຂະບວນການຕໍ່ສູ້ຂອງເຜົ່າລາວມົ້ງຢູ່ພາກເໜືອລາວ ນຳໂດຍເຈົ້າຟ້າປັດໄຈ ຕໍ່ຕ້ານຝຣັ່ງແຕ່ປີ 1918 ເຖິງປີ 1922. ຊື່ປັດໄຈມີສາມປັດໄຈ ໃນນີ້ປັດໄຈຢາ, ປັດໄຈວື ແມ່ນຜູ້ດຽວ ຄື ພໍ່ແມ່ເຜົ່າ, ພໍ່ແມ່ມົ້ງຢາ ແມ່ນເກີດເຈົ້າຟ້າປັດໄຈ. ພໍ່ມົ້ງວື ແມ່ນພໍ່ລ້ຽງ, ສ່ວນປັດໄຈສົ່ງແມ່ນຜູ້ເປັນຊ່າງຕີປືນກະບອກໃຫ້ກຳລັງທະຫານຕໍ່ຕ້ານຝຣັ່ງ, ທັງເປັນຄະນະນຳຂອງຂະບວນການເຈົ້າຟ້າປັດໄຈ. ຈາກຄວາມເປັນມາຄື ເຈົ້າຟ້າປັດໄຈຢາ ເກີດຢູ່ພູຈອມຈິດຈອມຈັນ ຢູ່ເມືອງໂພນທອງ ແຂວງຫຼວງພະບາງ. ເກີດມາບໍ່ເທົ່າໃດເດືອນ, ພໍ່ແມ່ຜູ້ເກີດເກົ້າໄດ້ຕາຍປະແຕ່ຍັງນ້ອຍ, ຍັງບໍ່ທັນຮູ້ຄວາມຄົນ. ເພິ່ນໄດ້ເພິ່ງນ້ອງ ແລະ ພໍ່ແມ່ລ້ຽງມົ້ງຕະກຸນວື. ຜົວເມຍເຂົາບໍ່ມີລູກ, ຈຶ່ງຮັບມາລ້ຽງເປັນລູກ, ຮັກຫອມຕອມຕົນ ແລະ ລ້ຽງດູໃຫ້ໃຫຍ່ສູງ, ຈູງໜ້າເປັນຄົນຮູ້, ສະຫຼາດວ່ອງໄວ, ເວົ້າເຮັດ, ຮຽນໜັງສືມົ້ງ ແລະ ຮຽນວິຊາຄົມຈາກຜູ້ຮັກສາສິນ ເຊື້ອວັດທະນະທຳມົ້ງ ໄດ້ໄວກວ່າຜູ້ອື່ນ, ເປັນທີ່ເຊື່ອຖືຮັກແພງ ແລະ ເປັນທີ່ເພິ່ງພາອາໄສຂອງພີ່ນ້ອງຍາດວົງ ຊາວບ້ານຊາວເມືອງ ໃນລະບອບອາລັກຂາລ່າໂຮມເມືອງຂຶ້ນຂອງຝຣັ່ງ ແລະ ລຸກມືໄຂຊາດ. ນອກຈາກນີ້ ພວກເຂົາກົດຂີ່ບີບບີ້ຢ່າງໜັກທາງດ້ານເສດຖະກິດ. ພວກເຂົາຍັງຢຽບຢ່ຳ ແລະ ຈຳກັດຕໍ່ສິດທິການເມືອງ, ວັດທະນະທຳ, ຮອດໂຕໜັງສື, ຂະໜົບທຳນຽມ, ຮີດຄອງປະເພນີຂອງຊາວລາວ ຕ້ອງໄປຂຶ້ນກັບລະບອບອາລັກຂາລ່າໂຮມເມືອງຂຶ້ນຂອງຝຣັ່ງ ແລະ ສະດີນາ. ຕ້ອງໄປຮຽນໂຕໜັງສື ແລະ ພາສາຝຣັ່ງ. ໂຕປັດໄຈຢາເອງ ໄດ້ນຳພາປະຊາຊົນສຶກສາຮຽນໂຕໜັງສືມົ້ງເດີມຂອງຕົນຢູ່ຕາມແຄມໄຮ່ໄປສວນ ໃນຮ່ອມຫ້ວຍຕີນພູ ໂດຍຈົ່ງເຢຍ ຢາ ຊົງຊົງ ເປັນອາຈານສອນ ທີ່ຈຳເປັນຕ້ອງເຄື່ອນຍ້າຍໄປບ່ອນໃໝ່ຕະຫຼອດ. ແຕ່ແຂວງຫຼວງພະບາງ, ຫົວພັນ ແລະ ຊຽງຂວາງ ເພື່ອບໍ່ຖືກຝຣັ່ງກວາດລ້າງ ແລະ ທຳລາຍ. ປັດໄຈຢາມີນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ, ໄດ້ຄຽດແຄ້ນຕໍ່ຈັກກະພັດຮຸກຮານ ແລະ ລຸກມືໄຂຊາດຢ່າງບໍ່ມີຂອບເຂດ. ເພິ່ນໄດ້ບຸກລະດົມປະຊາຊົນຜູ້ຖືກກົດຂີ່ຂູດຮີດ ລຸກຂຶ້ນຕໍ່ສູ້ຕ້ານກັບຈັກກະພັດຝຣັ່ງຢ່າງແຂງແຮງ. ເບື້ອງຕົ້ນແມ່ນປະຊາຊົນລາວມົ້ງ ທີ່ເຂົ້າມາຮຽນໜັງສືມົ້ງ ໄດ້ຮັບການຈັດຕັ້ງເປັນກຳລັງລຸກຂຶ້ນຕໍ່ສູ້ດ້ວຍຫຼາຍຮູບການ ຄື ໃຊ້ປືນແກັສ, ປືນເຜິ້ງ, ຂວນເຫົ້າ, ເຫຼົ່າແຫຼມ, ສະກັດລັດຕີສັດຕູ. ແຕ່ນ້ອຍຫາໃຫຍ່ ກາຍເປັນຂະບວນການທົ່ວປວງຊົນຕໍ່ຕ້ານຝຣັ່ງ ຄືດ້ານເສດຖະກິດ ແມ່ນບໍ່ຍອມຜະລິດຢາຝິ່ນໃຫ້ຝຣັ່ງ ຫຼື ຜະລິດແຕ່ຜະລິດຢາຝິ່ນປອມປົນໝາກຖົ່ວຟູສົ່ງໃຫ້ຝຣັ່ງ ລວມເປັນສິບໆໂຕນຕໍ່ປີ, ສາມາດສ້າງຄວາມຫຍຸ້ງຍາກຢູ່ໃນຫຼາຍພື້ນທີ່, ເຮັດໃຫ້ຂະບວນການຕໍ່ສູ້ໄດ້ແຜ່ລາມເປັນບໍລິເວນກວ້າງ ຈົນທົ່ວທຸກເຂດໃດທີ່ມີປະຊາຊົນລາວມົ້ງຕັ້ງຢູ່, ເດັ່ນທີ່ສຸດແມ່ນປະຊາຊົນເຂດເມືອງເຟັນ. ຊື່ອື່ນສະໄໝນັ້ນ ປັດຈຸບັນແມ່ນເຂດບ້ານໃໝ່ ເມືອງຮຸນ ແຂວງອຸດົມໄຊ, ຍ້ອນຖືກກົດຂີດຂູດຮີດຢ່າງໜັກ, ປະຊາຊົນໃຕ້ການບັນຊາຂອງເຈົ້າຟ້າປັດໄຈຢ່າງ ໄດ້ພາກັນບຸກທະລຸເຂົ້າສຳນັກເມືອງ ຜູ້ສຳເລັດລາຊະການຂອງຝຣັ່ງ, ຈັບຕົວເຈົ້າເມືອງເປັນຄົນຝຣັ່ງຜູ້ໂຫດຮ້າຍໄປປະຫານຊີວິດ. ໃນນີ້ໄດ້ລ່າລືໄປທົ່ວບ້ານທົ່ວເມືອງ, ປະຊາຊົນໃຜກໍດີໃຈ ແລະ ຍົກຍ້ອງ ຈະໃຫ້ການນີ້ເປັນການປຸກລະດົມຂະບວນການທົ່ວປວງຊົນຕໍ່ສູ້ຕ້ານຝຣັ່ງຢ່າງແຂງແຮງ. ຕໍ່ມາໄດ້ເຄື່ອນກຳລັງມາຕັ້ງຢູ່ເຂດຈອມຍິງ ເມືອງງອຍ ແຂວງຫຼວງພະບາງ, ເປັນໃຈກາງເຕົ້າໂຮມຂອງຊາວມົ້ງລາວ ຫວຽດນາມຕໍ່ຕ້ານຝຣັ່ງ, ບົດບາດອິດທິພົນ ຊື່ສຽງຂອງປັດໄຈຢ່າງໄດ້ຮັບຄວາມເຊື່ອຖື ແລະ ສະໜັບສະໜູນຢ່າງກວ້າງຂວາງ ຈົນພາກັນຕັ້ງຊື່ໃສ່ຖານະ ແລະ ພາບພົດຂອງປັດໄຈຢ່າງ ເປັນເຈົ້າຟ້າປັດໄຈແຕ່ນັ້ນມາ. ເດັ່ນທີ່ສຸດແມ່ນໄລຍະແຕ່ປີ 1918 ເຖິງປີ 1922 ຂະບວນການຕໍ່ສູ້ຕ້ານຝຣັ່ງໄດ້ຟົດຟື້ນເຂັ້ມແຂງ, ມີລັກສະນະປະຕິວັດສຽບຂາດ ແລະ ເອົາເປັນເອົາຕາຍໃນທົ່ວປວງຊົນລາວ ເວົ້າລວມ ແລະ ເວົ້າສະເພາະລາວມົ້ງ. ເຫດການຕໍ່ສູ້ຕ້ານຈັກກະພັດຝຣັ່ງນຳໂດຍເຈົ້າຟ້າປັດໄຈ ໄດ້ສ້າງຄວາມເສຍຫາຍແກ່ສະຖານະພາບທາງການເມືອງ, ການທະຫານ ແລະ ເສດຖະກິດຂອງຝຣັ່ງຢ່າງໃຫຍ່ຫຼວງ. ຈຳເປັນພວກເຂົາໄດ້ລະດົມກຳລັງຈາກຫຼາຍບ່ອນມາ ແລະ ໃຊ້ວິທີຊອກຫາຈຸດອ່ອນພື້ນຖານດ້ານອາວຸດ ແລະ ເອົາການຊື້ຈ້າງຈອບອອຍພວກມົ້ງຜູ້ເຫັນແກ່ຕົວ, ຂາຍຊາດ, ບອກວິທີ ແລະ ປອມຕົວແຊກຊ້ອນເຂົ້າໄປໃນຖັນແຖວການຈັດຕັ້ງຂອງກຳລັງຕໍ່ຕ້ານ ເພື່ອຊອກຖານທີ່ໝັ້ນ ແລະ ທີ່ຕັ້ງສຳນັກກອງບັນຊາການ. ໃນທີ່ສຸດພວກເຂົາຈຶ່ງທັບມ້າງກອງບັນຊາການຂອງເຈົ້າຟ້າປັດໄຈໄດ້. ເຈົ້າຟ້າປັດໄຈຖືກຈັບ ແລະ ຖືກຕັດຄໍຢ່າງໂຫດຮ້າຍປ່າເຖື່ອນໃນວັນທີ 17 ເດືອນ 11 ປີ 1922. ຈາກນັ້ນຂະບວນການຕໍ່ສູ້ຕ້ານຝຣັ່ງນຳໂດຍເຈົ້າຟ້າປັດໄຈໄດ້ຖືກສະຫຼາຍຕົວໄປຊົ່ວໄລຍະໜຶ່ງ. ສາເຫດການຕໍ່ສູ້ຕ້ານຝຣັ່ງຂອງເຈົ້າຟ້າປັດໄຈບໍ່ໄດ້ຮັບໄຊຊະນະຢ່າງສົມບູນ ຍ້ອນວ່າຂະບວນການຕໍ່ສູ້ດັ່ງກ່າວໄດ້ເກີດມາ ຢູ່ໃນເງື່ອນໄຂປະຫວັດສາດບໍ່ອຳນວຍ. ຍ້ອນຈຳກັດຢູ່ແຕ່ໃນຊົນເຜົ່າ ລາວມົ້ງບໍ່ສຳພັນຢ່າງສະໜິດແໜ້ນກັບຂະບວນການຕໍ່ສູ້ຕ້ານຝຣັ່ງຂອງຊົນເຜົ່າອື່ນ. ຍ້ອນບໍ່ມີແນວທາງ ແລະ ການນຳພາອັນຖືກຕ້ອງສ່ອງໃສ, ແຕ່ຂະບວນການຕໍ່ສູ້ນຳໂດຍເຈົ້າຟ້າປັດໄຈ ໄດ້ສ້າງວີລະກຳອັນປະເສີດ ທີ່ເກີດຈາກນ້ຳໃຈຮັກຊາດ ຄຽດແຄ້ນສັດຕູຮຸກຮານ, ຕໍ່ສູ້ບໍ່ຍອມຈຳນົນ ຈົນເຖິງເລືອດຢາດສຸດທ້າຍ ໄດ້ຖືກຈາລຶກໄວ້ໃນໜ້າປະຫວັດສາດ ອັນສະຫງ່າລາສີຂອງຊາດລາວຕະຫຼອດໄປ, ທັງເປັນບົດຮຽນໃນຊີວິດ ແລະ ພາລະກິດຕໍ່ສູ້ກູ້ຊາດຂອງປະຊາຊົນຜູ້ຖືກກົດຂີ່ ເວົ້າລວມ ເວົ້າສະເພາະ ແມ່ນຂະບວນການຕໍ່ສູ້ຕ້ານຝຣັ່ງທີ່ສືບຕໍ່ຈາກເຈົ້າຟ້າປັດໄຈ ນຳໂດຍທ່ານ ທໍ່ຕູ້ ຢາໄຊຈູ ໃນໄລຍະຕໍ່ມາ. ປະຫວັດການກຳເນີດຂອງທ່ານ ທໍ່ຕູ້ ຢາໄຊຈູ. ທົ່ງໄຫຫີນຊຽງຂວາງເປັນດິນແດນທີ່ສວຍສົດງົດງາມ ແລະ ອຸດົມຮັ່ງມີ, ທັງໄດ້ຊື່ລືນາມເປັນເຂດຍຸດທະສາດການທະຫານ, ການເມືອງ, ເສດຖະກິດ, ວັດທະນະທຳ ແລະ ປະຫວັດສາດສຸດທີ່ສຳຄັນ, ຊຶ່ງເປັນທີ່ດຶງດູດສົນໃຈຂອງບັນດາອິດທິກຳລັງແຜ່ອານາເຂດ. ຖ້າຫາກໃຜໄດ້ຄອບຄອງທົ່ງໄຫຫີນຊຽງຂວາງ ແມ່ນສາມາດໄດ້ເປັນເຈົ້າອານາເຂດແຫຼມອິນໂດຈີນ. ພາຍຫຼັງຈັກກະພັດຝຣັ່ງຍຶດຄອງລາວ, ພວກເຂົາໄດ້ຍິ້ມຫວານ ເພາະທົ່ງໄຫຫີນປຽບສະເໝືອນນາງສາວນ້ອຍ ຜູ້ໜຸ່ມແໜ້ນສວຍງາມ, ເປັນທີ່ດຶງດູດຂອງຜູ້ເປັນເຈົ້າຫົວເມືອງຂຶ້ນ. ແຕ່ພວກເຂົາບໍ່ຮູ້ວ່າ ທົ່ງໄຫຫີນຊຽງຂວາງຍັງເປັນທີ່ໃຫ້ກຳເນີດຫຼາຍວີລະບຸລຸດ ຜູ້ສະຫຼາດເກັ່ງກ້າຄື ຂຸນເຈືອງ ຜູ້ນຳພາການຕໍ່ສູ້ ແລະ ສ້າງໄຫຫີນ ຕັ້ງດຽວລະດາດ ໄດ້ນາມວ່າທົ່ງໄຫຫີນ. ຕໍ່ມາແມ່ນທ່ານ ພູມີ ວົງວິຈິດ ໜຶ່ງໃນຜູ້ນຳອາວຸໂສປະຕິວັດລາວ, ທ່ານ ທໍ່ຕູ້ ຢາໄຊຈູ ຜູ້ສືບທອດເຈົ້າຟ້າປັດໄຈ ຕໍ່ສູ້ຕ້ານຝຣັ່ງອາເມລິກາ, ຜູ້ສ້າງຕັ້ງ ແລະ ນຳພາກອງພັນປັດໄຈວິລະຊົນ, ຜູ້ຊີ້ນຳ ແລະ ບັນຊາການ ນຳເອົາກອງພັນທີ 2 ຂອງຝ່າຍປະເທດລາວ ຜ່າວົງປີລ້ອນຂອງສັດຕູອອກຈາກທົ່ງໄຫຫີນມາໄດ້ຢ່າງມີໄຊ, ກາຍເປັນກອງພັນວິລະຊົນຂອງກອງທັບປະຊາຊົນລາວວິລະຊົນ ໜອງສາມແຈ ເມືອງໜອງແຮດ ເປັນເຂດພູສູງ ກວ່າໜ້ານ້ຳທະເລ 1,500 ແມັດ, ເປັນດິນແດນທີ່ກຳເນີດຂອງທ່ານ ທໍ່ຕູ້ ຢາໄຊຈູ, ຜູ້ທີ່ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ ແລະ ຮັກພີ່ນ້ອງຮ່ວມຊາດ, ມີເຊື້ອສາຍໄຫຼລ່ອງມາຈາກຢ່າງຕາຫຼີ ທີ່ຢູ່ເດີມຫ່າງຈາກນີ້ຫຼາຍຮ້ອຍປີກ່ອນ, ແມ່ນຢູ່ເຂດພາກເໜືອຂອງແຂວງຢູນານ. ເພາະຄວາມຈິງແລ້ວ ເຊື້ອຊາດແທ້ຈິງຂອງເຜົ່າມົ້ງແມ່ນຈີນ, ແຕ່ແມ່ນມົງໂກ, ຊຶ່ງພັນປີກ່ອນຊາດມົງໂກມີສອງເຊັນຊາວ ຄື ໜຶ່ງ ມົງໂກລີ ມີຄວາມໝາຍວ່າ ມົ້ງຊາວພະຈັນ ເປັນຊາດ ແລະ ປະເທດມົງໂກລີປັດຈຸບັນ. ສອງ ມົງໂກນູ ມີຄວາມໝາຍວ່າ ມົ້ງຊາວພະອາທິດ ເປັນໜຶ່ງໃນເຊື້ອຊາດມະນຸດໂລກ ທີ່ມີພື້ນຖານດ້ານພາສາ, ຕົວໜັງສື ແລະ ວັດທະນະທຳອັນເກົ່າແກ່ຂອງຕົນມາແຕ່ດົນນານ. ແຕ່ຍ້ອນສົງຄາມແຜ່ອານາເຂດຂອງສັດດິນາຕ່າງຊາດ, ໃນທີ່ສຸດເຊື້ອຊາດມົງໂກນູໄດ້ຖືກຂ້າລ່າຟັນ ແລະ ຖືກຍຶດຄອງຢ່າງສິ້ນເຊີງໃນສະຕະວັດທີ 18 ປີ ຄ.ສ. 1776. ເຈົ້າແຜ່ນດິນອົງສຸດທ້າຍຂອງມົງໂກນູຊື່ ປາເຢວື ຖືກຈັບ ແລະ ຖືກສັງຫານຢ່າງປ່າເຖື່ອນ. ຕັ້ງແຕ່ນັ້ນມາເຊື້ອຊາດມົງໂກນູໄດ້ກາຍເປັນສັນຊາດຂອງຜູ້ຮຸກຮານ ແລະ ຍຶດຄອງຕະຫຼອດການ. ຜູ້ສືບທອດມາແຕ່ ຢາຕາລີ ໂດຍ ເນັງຍໍຢາ ເກຍພລາຍ ແລະ ຊົງເຢຍຢາ ຊົງຊົງ ສອງອ້າຍນ້ອງລູກອ້າຍລູກນ້ອງເຂັງ ເປັນໜຶ່ງໃນຜູ້ທີ່ໄດ້ຕໍ່ສູ້ຕ້ານສັດດິນາ ແຜ່ອານາເຂດຢ່າງເອົາການເອົາງານ. ລາວໄດ້ພາພີ່ນ້ອງເຊື້ອສາຍລາວ ລ່ອງມົງໂກນູ ຜູ້ບໍ່ຍອມຈຳນົນຫຼາຍຂະບວນ ໜີລົງມາຕັ້ງຖິ່ນຖານໃໝ່ໃນດິນແດນໜອງແຮດ ແຂວງຊຽງຂວາງ ແລະ ເຂດອື່ນໆ ໃນພາກກາງ ແລະ ພາກເໜືອຂອງພື້ນແຜ່ນດິນລາວລ້ານຊ້າງທີ່ສວຍງາມ ແລະ ອຸດົມຮັ່ງມີນີ້ມາໄດ້ 250 ກວ່າປີແລ້ວ. ຈາກເຊື້ອສາຍຫຼາຍລ່ອງ ຢາຕາລີ ພ້ອມກັບຊາວມົ້ງທີ່ແຜ່ຜາຍລົງມານັ້ນ ໄດ້ກາຍເປັນໜຶ່ງໃນຊົນເຜົ່າຂອງຊາດລາວ. ໄດ້ມີປະຫວັດການເລົ່າລືສືບຕໍ່ກັນມາຈາກຫຼາຍເຊັ່ນຄົນ, ເຖິງວ່າບໍ່ມີການບັນທຶກເປັນລາຍລັກອັກສອນ, ແຕ່ຜ່ານການສຶກສາຄົ້ນຄວ້າສັນນະສູດ ຈາກການເລົ່າລືຂອງຫຼາຍຄົນ, ຈຶ່ງກ້ານຳເອົາມາຂີດຂຽນບັນທຶກເປັນລາຍລັກອັກສອນໄວ້ໃຫ້ແກ່ຄົນຮຸ່ນຫຼັງໄດ້ສຶກສາກ່ຽວກັບປະຫວັດສາດຄວາມເປັນມາດັ່ງກ່າວສືບຕໍ່ໆໄປ. ເນັງຍໍຢາເກຍເພລຍ ເພິ່ນເປັນຄົນໃຫຍ່ສູງ, ລຳສັງແຂງແຮງ ແລະ ສະຫຼາດວ່ອງໄວ, ມີນ້ຳໃຈຮັກເຊື້ອແພງຊາດ, ເພື່ອນຄິງ, ເປັນນັກການທະຫານ ແລະ ເກັ່ງວິຊາການຕີ. ເຄີຍໄດ້ສູ້ຮົບຕ້ານສັດດິນາແຜ່ອານາເຂດຫຼາຍປີໃນສະໄໝກ່ອນ ທີ່ຍັງຢູ່ເຂດພາກເໜືອຂອງແຂວງຢູນານ. ເພິ່ນມີລູກຊາຍສອງຄົນ ຊື່ວ່າ ຍົງລື ຢາເນັງຍໍ ແລະ ຊົວຕົວ ຢາເນັງຍໍ ກໍແມ່ນຜູ້ທີ່ເກັ່ງວິຊາກັງຟູ ຮຽງບ່າຮຽງໄຫຼ່ກັບພໍ່ເນັງຍໍ. ຍົງ ຫຼື ຢາເນັງຍໍ ມີລູກຊາຍສາມຄົນຄື ໜຶ່ງ ຕົງຄື ຢາຍົງລື ສອງ ຊາວນູ ຢາຍົງລື ແອນ ສາມ ໄຊຈູ ຢາຍົງລື. ພວກເພິ່ນສາມອ້າຍນ້ອງນີ້ໄດ້ສຶກສາ ແລະ ສືບທອດມູນເຊື້ອ ເປັນຄົນຮັກເຊື້ອແຫ່ງຊາດ ແລະ ໄດ້ມີລູກແຜ່ຫຼານເຊື້ອສາຍໄລ່ລອງມາຄື ຕົງຄື ຢາຍົງລື ມີລູກຊາຍເຈັດຄົນຄື ໜຶ່ງ ເຢຍເກົາຢາ ຕົງຄື ສອງ ປາເຢຍຢາ ຕົງຄື ສາມ ເຈຍຈື ຢາຕົງຄື ສີ່ ຈົງວື ຢາຕົງຄື ຫ້າ ໄຊເກົາ ຢາຕົງຄື ຫົກ ຈາເຢີ ຢາຕົງຄື ແລະ ເຈັດ ຍົງເຊັງ ຢາຕົງຄື. ຫຼານໄລ່ລອງຂອງພວກເພິ່ນຫຼາຍ ຈະຂໍຍົກແຕ່ເກີດຈາກເຢຍເກົາ ຢາຕົງຄື. ຈົງຕົວ ຢາເຢຍເກົາ ເກີດທັນອຸດົມ ໜໍເຈົ້າ ຢາຕົງຄື ແລະ ທັນວົງເພັດ ໄຊເກີ ຢາຕົງຄື ປັດຈຸບັນ. ພວກລາວເມືອງຂຶ້ນຝຣັ່ງຍຶດຄອງລາວແຕ່ປີ 1893 ເຖິງປີ 1900 ຫາປີ 1902. ພວກເຂົາແຜ່ອຳນາດມາຮອດເຂດດອງແຮດ. ຜູ້ຊື່ວ່າ ເດີຣີໂນ ເປັນຜູ້ສຳເລັດການລາຊະການຂອງຝຣັ່ງ ໄດ້ແຕ່ງຕັ້ງກາຍຕົງເຈົ້າເມືອງໜອງແຮດ ຄົນທຳອິດຊື່ ຈົງເຢຍ ຢາຊົງຊົງ ຍ້ອນວ່າ ຈົງເຢຍ ຢາຊົງຊົງ ພ້ອມເນັງຍໍ ຢາກຽມເບຍ ສອງອ້າຍນ້ອງລູກອ້າຍລູກນ້ອງຄິງ. ພວກເພິ່ນເປັນຄົນໃຫຍ່ສູງ ລ່ຳສານ ແຂງແຮງ ສະຫຼາດ ວ່ອງໄວ ມີບົດບາດຊື່ສຽງໃນເຂດນີ້. ຝຣັ່ງຄິດແຕ່ງຕັ້ງຈົງເຢຍ ຢາຊົງຊົງ ເປັນເຈົ້າເມືອງໜອງແຮດ ເພື່ອເປັນເຄື່ອງມືໃນການປະຕິບັດເຈດຈຳນົງອາລັກຂາ ລ່າຫົວເມືອງຂຶ້ນຂອງພວກເຂົາໃນປີ 1902. ແຕ່ຍ້ອນວ່າຈົງເຢຍ ຢາຊົງຊົງ ເປັນຄົນມີຄຸນນະທຳ, ມີນ້ຳໃຈຮັກເຊື້ອແພງຊາດ, ເພິ່ນບໍ່ມັກ ແລະ ບໍ່ຍອມປົກຄອງເຊື້ອຊາດຂອງຕົນດ້ວຍການບີບບັງຄັບ, ກົດຂີດຂູດຮີດ ຕາມແບບສະບັບຂອງພວກລ່າຫົວເມືອງຂຶ້ນຝຣັ່ງ. ຈົງເຢຍ ຢາຊົງຊົງ ຈຶ່ງຖືກແຕ່ງຕັ້ງເປັນເຈົ້າເມືອງມາໄດ້ 3 ປີກວ່າ ຄື ປີ 1906 ເພິ່ນເບື່ອໜ່າຍແຮງ ແລະ ຍ້ອນວ່າ ຈົງເຢຍ ຢາຊົງຊົງ ຄາດພາລະກິດຕ້ອງສືບ ຕ້ອງສືບຕໍ່ສອນ, ແຜ່ຜາຍໜັງສືມົ້ງຢູ່ຕາມປ່າທີ່ຖືກຝຣັ່ງສັງຫານບໍ່ໃຫ້ຮຽນ ແລະ ແຜ່ຜາຍ ຈຶ່ງໄດ້ປຶກສານຳ ເນັງຍໍ ຢາກຽມເພລຍ ຜູ້ເປັນອ້າຍນ້ອງວ່າເພິ່ນຈະບໍ່ເປັນເຈົ້າເມືອງໜອງແຮດອີກຕໍ່ໄປ. ແຕ່ເພິ່ນບອກບໍ່ໃຫ້ແຈ້ງຕໍ່ຝຣັ່ງຮູ້, ຢ້ານພວກເຂົາຊິມີອະຄະຕິ. ແຕ່ນັ້ນ ຈົງເຢຍ ຢາຊຸງຊົງ ກໍສັ່ງລາອ້າຍນ້ອງວົງຕະກຸນ ແລ້ວພາລູກເມຍຫຼົບໜີໄປຢ່າງມິດໆ ໄປຢູ່ເຂດພູສູງເມືອງໝໍ້ ແລະ ໄດ້ເຄື່ອນໄຫວໄປມາໃນການສອນໜັງສືມົ້ງຢູ່ຕາມປ່າ. ເມື່ອດົນເປັນເດືອນເກືອບເປັນປີ ບໍ່ເຫັນຊົງເຢຍ ຢາງຊົງຊົງ ມາເຮັດວຽກ ແລະ ບໍ່ຮູ້ເຫດຜົນ. ປີ 1907 ຝຣັ່ງຊື່ວ່າ ເປຍເລີ ລໍລິນ ຈຶ່ງແຕ່ງຕັ້ງ ກາເຊັງມົວ ຕະກຸນມົວ ກໍແມ່ນຄົນໃຫຍ່ລ່ຳຊານແຂງແຮງ ເປັນໄກ່ຕົງ ເຈົ້າເມືອງໜອງແຮດ. ຕໍ່ຈົນເຖິງປີ 1913 ກາເຊັງມົວ ເຈັບແລ້ວໄດ້ສິ້ນຊີວິດ. ປີ 1914 ຜູ້ສຳເລັດລາຊະການຂອງຝຣັ່ງຊື່ ກາຍບລາເທີເລມີ ຈຶ່ງແຕ່ງຕັ້ງ ລໍບລຽເຍົາ ເປັນໄກ່ຕົງ ເຈົ້າເມືອງໜອງແຮດ ສືບຕໍ່ຈົນເຖິງປີ 1934. ໂດຍຖອດຖອນບົດຮຽນການຍຶດຄອງໜອງແຮດມາໄດ້ 10 ກວ່າປີນັ້ນ, ເຖິງວ່າຝຣັ່ງເປັນຜູ້ປົກຄອງໂດຍໃຊ້ຄຳສັ່ງ ແລະ ຕີນຊີ້ ມືບ່າຍກໍຕາມ, ແຕ່ຍ້ອນພົບຄວາມຫຍຸ້ງຍາກຫຼາຍປະການ, ສະນັ້ນພວກເຂົາບໍ່ສາມາດແຜ່ຜາຍອຳນາດ ລົງໄປຮອດທຸກຈອບທຸກແຈໃນດິນແດນໜອງແຮດໄດ້. ພວກເຂົາຈຶ່ງຫັນປ່ຽນມາປົກຄອງຕາມແບບມີເຈົ້າເມືອງ, ນາຍກອງ, ຕາແສງ ແລະ ນາຍບ້ານ. ພວກເຂົາໄດ້ເອົາການກວດກາ ແລະ ເກັບກຳສະຖິຕິພົນລະເມືອງ, ຈຶ່ງຮູ້ໄດ້ວ່າເມືອງໜອງແຮດມີພົນລະເມືອງຢູ່ຄົງທີ່ແມ່ນ 20,000 ຄອບຄົວ, ມີປະມານ 60,000 ກວ່າຄົນ ແລະ ຍັງມີປະມານ 7,000 ຄອບຄົວບໍ່ຢູ່ຄົງທີ່, ເຊິ່ງຄວາມຈິງແມ່ນຍ້ອນປະຊາຊົນເຂົາບໍ່ມັກຕໍ່ການປົກຄອງແບບກົດຂີ່ໂຫດຮ້າຍຂອງຝຣັ່ງ, ໄດ້ພະຍາຍາມຫຼົບໜີໄປລີ້ຊ່ອນຢູ່ຕາມຮ່ອມຫ້ວຍພູຜາ ບ່ອນຫ່າງໄກສອກຫຼີກ ເພື່ອບໍ່ໄດ້ເສຍສ່ວຍສາອາກອນຢາຝິ່ນໃຫ້ຝຣັ່ງ ແລະ ລູກແຫຼ່ງຕີນມືຂອງພວກເຂົາ, ລວມພວກຢູ່ຄົງທີ່ ແລະ ພວກຢູ່ບໍ່ຄົງທີ່ປະມານ 27,000 ຄອບຄົວ, ພົນລະເມືອງປະມານ 80,000 ກວ່າຄົນ, ໃນນີ້ 85% ແມ່ນຄົນມົ້ງ, ອາຊີບຂອງເຂົາແມ່ນເຮັດໄຮ່ ແລະ ປູກຝິ່ນ, 10% ແມ່ນລາວລຸ່ມ ຢູ່ລຽບຕາມລ່ອງນ້ຳໂມ ແລະ ລ່ອງນ້ຳເນີນ, ອາຊີບເຮັດນາ, ອີກ 5% ແມ່ນເຜົ່າລາວກຶມມູ, ອາຊີບເຮັດໄຮ່ເລື່ອນລອຍ, ທ້າວຕູ້ ຢາໄຊຈູ ລິເລີ່ມການຕໍ່ສູ້ຕ້ານຝຣັ່ງ. ໜອງແຮດເປັນດິນແດນອັນອຸດົມຮັ່ງມີ ທີ່ລືນາມວ່າເປັນບໍ່ຂອງຢາຝິ່ນ ທີ່ພວກລ່າເມືອງຂຶ້ນຝຣັ່ງປວດຮ້າວ ແລະ ຕ້ອງການກອບໂກຍ ເພື່ອສ້າງຄວາມຮັ່ງມີໃຫ້ພວກເຂົາ. ທ້າວຕູ້ ຢາໄຊຈູ ໄດ້ເກີດມາເປັນລູກຊາຍຜູ້ທີຫ້າຂອງຍາພໍ່ໄຊຈູ ຢາຢົງຫຼື. ແມ່ຂອງທ້າວຕູ້ເປັນນ້ອງສາວຄິງຄິງຂອງຍາກາຍຕົງ ເຈົ້າເມືອງໜອງແຮດ. ໃນແຕ່ລະເທື່ອຈາກບ້ານໜອງສາມແຈລົງໄປຍາມຍາລົງກາຍຕົງ ແມ່ນພໍ່ແມ່ມັກຈະພາທ້າວຕູ້ໄປນຳເກືອບທຸກເທື່ອ. ເມື່ອເຈົ້ານາຍລ່າຫົວເມືອງຂຶ້ນຂອງຝຣັ່ງເຫັນທ້າວຕູ້ ຢາໄຊຈູ ເປັນເດັກຊາຍທີ່ສະຫຼາດວ່ອງໄວ ສະນັ້ນ ພໍແຕ່ຊວນເບົາຂຶ້ນມາ ເຂົາກໍໝາຍເອົາມາເປັນສະມາຊິກໃນໜ່ວຍປ້ອງກັນເວນຍາມສຳນັກເມືອງ. ແຕ່ນີ້ໄປຊີວິດຊ່ວງເບົາຂອງທ້າວຕູ້ ຢາໄຊຈູ ໄດ້ເລີ່ມຊິມລົດຊາດຂອງລະບອບການປົກຄອງລ່າຫົວເມືອງຂຶ້ນ ແລະ ສະດິນາ. ທ້າວຕູ້ ຢາໄຊຈູ ໄດ້ເຫັນເຕັມຮູບແບບຂອງລະບອບການແບ່ງຊັ້ນວັນນະ ຜູ້ຮັ່ງມີ ອິດສາ ບັງບຽດ ແລະ ກົດຂີ່ຂູດຮີດຂອງຈັກກະພັດ. ຈາກຄວາມສະຫຼາດວ່ອງໄວຜ່ານການເຮັດໜ້າທີ່ປ້ອງກັນເວນຍາມ ຄື ການຮັກສາຄວາມປອດໄພແດ່ຊ່າງເຄື່ອງ ເປັນເງິນຄຳ ແລະ ຢາຝິ່ນ, ຄຸກຂັງຄົນໂທດ ແລະ ຄົນເຂົ້າອອກສຳນັກ ເວົ້າລວມ ແລະ ເວົ້າສະເພາະແມ່ນການເວນຍາມຄວາມປອດໄພໃຫ້ແກ່ອຳນາດລ່າຫົວເມືອງຂຶ້ນຂອງຝຣັ່ງ. ຕໍ່ມາພໍ່ແມ່ໄດ້ເລົ່າສູ່ຟັງເຖິງເລື່ອງພໍ່ປູ່ໃຫຍ່ຊົງເຢຍ ຢາຊົງຊົງ ໄດ້ລັກໜີໄປ ເພື່ອຫຼີກການເປັນກາຍຕົງໃຫ້ຝຣັ່ງ ແລະ ຍັງເຕືອນໃຫ້ລູກຫຼານບໍ່ຄວນເຮັດການຮັບໃຊ້ຝຣັ່ງອີກ. ພໍ່ແມ່ໄຊຈູ ຢາຢົງຫຼື ຍັງເລົ່າລະອຽດເຖິງຜູ້ເປັນອ້າຍນ້ອງສາຍຍາດຂອງຕູ້ຢາ ຊື່ ລໍຊົງເຢີ ເພິ່ນເປັນຄົນສະຫຼາດວ່ອງໄວ, ລ່ຳຊານແຂງແຮງ, ຜູ້ເປັນຫຼານຊາຍອ້າຍຄິງຂອງຍາກາຍຕົງ ເຈົ້າເມືອງໜອງແຮດ ໄດ້ຖືກມອບໝາຍໜ້າທີ່ໃຫ້ເປັນຜູ້ຊ່ວຍວຽກດ້ານການທະຫານ, ຕຳຫຼວດເມືອງໜອງແຮດ. ສ່ວນຜູ້ເຍົາຫຼີຝົງ ຜູ້ເປັນລູກຄິງຂອງຍາລຸງກາຍຕົງ ຖືກມອບໃຫ້ເປັນຜູ້ຊ່ອຍວຽກດ້ານການເກັບເກນກຸລີ ແລະ ຄຸ້ມຄອງແຮງງານຄົນໃນການກໍ່ສ້າງກິດຈະການຕ່າງໆ ເຊັ່ນ ການສ້າງທາງ, ການລ້ຽງມ້າ, ການລ້ຽງງົວຄວາຍ ເພື່ອສ້າງເປັນແຮງງານລາແກ່ ແລະ ອື່ນໆ, ເປັນຜູ້ຄຸ້ມຄອງ ແລະ ເກັບເກນສະບຽງອາຫານຈາກປະຊາຊົນ ເພື່ອລ້ຽງດູຄົນງານ, ທະຫານ, ຕຳຫຼວດ ແລະ ຂ້າລາຊະການ ໃນສຳນັກງານເມືອງ. ເວົ້າລວມ, ເວົ້າສະເພາະແມ່ນການລ້ຽງເກືອພວກຝຣັ່ງ. ສ ສ່ວນຍາໄກຕົງເອງແມ່ນຜູ້ກຳໂດຍກົງ ການເກັບພາສີອາກອນຕາມຂໍ້ກຳນົດກ່ຽວກັບພັນທະຕ່າງໆ ທີ່ປະຊາຊົນຊາວເມືອງຕ້ອງມາເສຍໃຫ້ອຳນາດຂອງລັດ. ຜູ້ປົກຄອງເມືອງໜອງແຮດ ເບື້ອງຕົ້ນຝຣັ່ງກຳນົດ ນອກຈາກພາສີອາກອນແລ້ວ ຊາວລາວມົ້ງຄອບຄົວໜຶ່ງຍັງຕ້ອງເສຍຢາຝິ່ນໃຫ້ຝຣັ່ງ 1 ກິໂລ, ລວມຜົມເກັບໄດ້ທັງໝົດ. ຜູ້ສຳເລັດລາຊະການຂອງຝຣັ່ງຫອບເອົາໝົດ. ຕໍ່ມາພວກຝຣັ່ງຍັງສັ່ງໃຫ້ເກັບເພີ່ມຕື່ມທົບເທົ່າຕົວ ເພື່ອທົດແທນໃຫ້ການສູນເສຍຍ້ອນທຳສົງຄາມໂລກຄັ້ງທີໜຶ່ງ ເພື່ອຍາດແຍ່ງເອົາຫົວເມືອງຂຶ້ນຂອງພວກເຂົາ. ນອກຈາກນັ້ນ, ພວກຈັກກະພັດຝຣັ່ງຍັງຜູກຂາດການຂຸດຄົ້ນຊັບໃນດິນ ສິນໃນນ້ຳ ອັນອຸດົມຮັ່ງມີຂອງລາວຢ່າງໜັກ. ພວກເຂົາບໍ່ພັດທະນາສ້າງສາປະເທດຊາດ ແລະ ເຊື້ອຊາດຄົນລາວ ໂດຍເຈດຕະນາຄືໂກງເອົາຊັບສິນສົມບັດ ແລະ ເຫື່ອແຮງຂອງຄົນລາວ ເພື່ອເອົາໄປພັດທະນາສ້າງສາປະເທດຝຣັ່ງພຸ້ນ. ພວກເຂົາຈົງໃຈຮັກສາຄວາມທຸກຍາກ ແລະ ດ້ອຍພັດທະນາຂອງລາວໄວ້ ເພື່ອພວກເຂົາຈະໄດ້ຄອບຄອງປະເທດຊາດຂອງລາວຢ່າງຍາວນານມາຕັ້ງ 60 ປີ. ເມື່ອເປັນດັ່ງນັ້ນ, ປະຊາຊົນລາວເວົ້າລວມ, ເວົ້າສະເພາະປະຊາຊົນລາວໃນເມືອງໜອງແຮດ ຈຶ່ງຖືກກົດຂີ່ບີບບີຢ່າງໜັກ, ເຮັດທຸກເຮັດຍາກ, ບໍ່ກຸ້ມຢູ່ກຸ້ມກິນ, ຍັງຕ້ອງມາເສຍສວຍ, ເສຍພາສີ ແລະ ພັນທະຕ່າງໆ ໃຫ້ອຳນາດລ່າຫົວເມືອງຂຶ້ນຂອງຝຣັ່ງ. ຜູ້ໃດບໍ່ເສຍຖືກຖືວ່າຂັດຂືນ, ແມ່ນຖືກມັດ, ຖືກຂຽນ, ຕີຢ່າງປ່າເຖື່ອນ. ຜູ້ປະຕິບັດການແບບນີ້ໂດຍກົງຊ້ຳພັດແມ່ນ ຊົງເຢີລໍ ຜູ້ກຳການທະຫານ ແລະ ຕຳຫຼວດເມືອງໜອງແຮດນີ້ເອງ. ພາຍຫຼັງສົງຄາມໂລກຄັ້ງທີໜຶ່ງ, ຝຣັ່ງໄດ້ຫົວເມືອງຂຶ້ນເພີ່ມຂຶ້ນຫຼາຍ ເພື່ອທົດແທນໃຫ້ການສູນເສຍຍ້ອນເຮັດສົງຄາມ ຍາດແຍ່ງເອົາຫົວເມືອງຂຶ້ນ. ຈັກກະພັດຝຣັ່ງໄດ້ເພີ່ມທະວີການເກັບພາສີອາກອນຈາກບໍລິວານຫົວເມືອງຂຶ້ນຢ່າງໜັກໜ່ວງ, ພາໃຫ້ປະຊາຊົນບັນດາປະເທດທີ່ຕົກເປັນຫົວເມືອງຂຶ້ນຂອງຝຣັ່ງຕ້ອງຕົກທຸກໄດ້ຍາກຢ່າງໜັກ. ຢູ່ໃນເມືອງໜອງແຮດກໍຄືກັນ ຕະຫຼອດ 5 ປີ ນັບແຕ່ປີ 1913 ເຖິງປີ 1918 ຮັບໃຊ້ອຳນາດລ່າຫົວເມືອງຂຶ້ນຂອງຝຣັ່ງ ແລະ ເຈົ້າສະດີນາທ້ອງຖິ່ນ ລໍຊົງເຢີ ແມ່ນຜູ້ໄດ້ສຳຜັດເອງ ຕາມຄຳສັ່ງຂອງຍາກາຍຕົງ ຜູ້ເປັນຕີນມືຂອງພວກລ່າຫົວເມືອງຂຶ້ນ, ໝາຍເຖິງເປັນຜູ້ດຳເນີນການກົດຂີ່ບີບບີຢ່າງອະທຳດັ່ງກ່າວ, ແລ້ວຕົນເອງພັດບໍ່ໄດ້ຜົນປະໂຫຍດຫຍັງເລີຍ. ໄດ້ຮັບແຕ່ຄວາມຄຽດແຄ້ນຈາກປະຊາຊົນອັນໃດກໍເສຍໝົດ. ລໍຊົງເຢີໄດ້ເບື່ອໜ່າຍສຸດເຫຼືອວິໄສ, ຈາກນັ້ນຈຶ່ງໄດ້ນຳພາທະຫານຂອງຕົນພ້ອມພີ່ນ້ອງຕະກຸນຕ່າງໆຫຼົບໜີໄປ ເຂົ້າຮ່ວມກັບຂະບວນການຕໍ່ສູ້ຕ້ານຝຣັ່ງ ຂອງເຈົ້າຟ້າປັດໄຈຢາ. ແຕ່ປີ 1918 ເຖິງປີ 1922 ຢືນຕໍ່ໜ້າຂະບວນການຕໍ່ສູ້ຕ້ານຝຣັ່ງໄດ້ແຜ່ລາມໄປທົ່ວປະເທດຄື ຢູ່ພາກໃຕ້ມີຂະບວນການຕໍ່ຕ້ານຂອງພໍ່ກະດວກ ອົງແກ້ວ ເຈົ້າພະຍາຄອມກົມມະດຳ ແລະ ຢູ່ພາກເໜືອມີຂະບວນການຕໍ່ສູ້ຕ້ານຝຣັ່ງນຳໂດຍເຈົ້າຟ້າປັດໄຈໄດ້ແຜ່ລາມ. ແຕ່ແຂວງຫົວພັນ, ດຽນບຽນຟູ, ປະເທດຫວຽດນາມ, ແຂວງຫົວຂອງ, ແຂວງໄຊຍະບູລີ, ຜົ້ງສາລີ, ຫຼວງພະບາງ ແລະ ຊຽງຂວາງ ໄດ້ກໍ່ຄວາມເສຍຫາຍຢ່າງໜັກຕໍ່ພາບພົດການເມືອງ, ເສດຖະກິດ ແລະ ອຳນາດການປົກຄອງຂອງພວກລ່າເມືອງຂຶ້ນຝຣັ່ງ. ພວກເຂົາຈຶ່ງຍອມຮັບຮູ້ຕໍ່ກຳລັງຕໍ່ຕ້ານທີ່ນຳພາໂດຍເຈົ້າຟ້າປັດໄຈ ແລະ ເຫັນວ່າຈະປາບຂະບວນການຕໍ່ສູ້ນີ້ບໍ່ໄຫວ, ພວກເຂົາຈຶ່ງລະດົມກຳລັງຈາກຫຼາຍບ່ອນມາເພື່ອຕີຕ້ານ ແລະ ດັບສູນຂະບວນການຕໍ່ສູ້ຂອງປະຊາຊົນລາວ. ເວົ້າລວມ, ເວົ້າສະເພາະແມ່ນການຕໍ່ສູ້ນຳໂດຍເຈົ້າຟ້າປັດໄຈຢ່າງທີ່ມີ ຫຼໍ່ຊົງເຢີ ເປັນເສນາທິການ ໂດຍເຈັບແຄ້ນຕໍ່ກຳລັງການຕໍ່ຕ້ານ. ສະນັ້ນ ເຈົ້າສັກດິນາທ້ອງຖິ່ນຈຶ່ງເປັນຕີນມືຂອງຝຣັ່ງຢູ່ໜອງແຮດ ໄດ້ພ້ອມຝຣັ່ງຢ່າງເອົາການເອົາງານໃນການຕີຕ້ານ ດັບສູນກຳລັງຕໍ່ຕ້ານຂອງເຈົ້າຟ້າປັດໄຈ. ພວກເຂົາໄດ້ບອກຄວາມຈິງ ແລະ ວິທີໃຫ້ຝຣັ່ງຄື ປືນຂອງຂະບວນການເຈົ້າຟ້າປັດໄຈແມ່ນປືນເຜິ້ງ, ສະນັ້ນໃຫ້ລໍຍາມໃດຝົນຕົກແຮງຈຶ່ງບຸກທະລຸເຂົ້າຕີດັບສູນກຳລັງຂອງເຈົ້າຟ້າປັດໄຈໄດ້. ເຈົ້າຟ້າປັດໄຈຖືກຈັບ ແລະ ຖືກຕັດຄໍ. ສ່ວນຫຼໍ່ຊົງເຢີກໍຖືກຈັບ, ຖືກທຸບຕີ ແລະ ຖືກຂັງຈົນເສຍຊີວິດໃນຄຸກ. ຜ່ານຈາກເລື່ອງທີ່ພໍ່ແມ່ໄຊຈູຢ່າງ ຈົງຫຼື ເລົ່າລະອຽດມານັ້ນ ໄດ້ເຮັດໃຫ້ທ່ານພໍ່ຕູ້ຢ່າງໄຊຈູຮູ້ສຶກເບື່ອໜ່າຍເປັນຢ່າງຍິ່ງ. ພ້ອມກັນນັ້ນ ເພິ່ນຍັງຈື່ບໍ່ລືມເລື່ອງພໍ່ແມ່ເລົ່າເຖິງພໍ່ປູ່ໃຫຍ່ ຊົງເຢຍ ຢາຊົງຊົງ ຍ້ອນມີນ້ຳໃຈຮັກຊາດ, ຮັກປະຊາຊົນ, ຄຽດຊັງຕໍ່ຂະບວນລ່າຫົວເມືອງຂຶ້ນຂອງຝຣັ່ງ, ໄດ້ໜີປະບໍ່ເປັນເຈົ້າເມືອງໜອງແຮດ. ພໍ່ຕູ້ຢ່າງໄດ້ເຫັນແຈ້ງທີ່ສຸດ ພາຍຫຼັງຫຼໍ່ຊົງເຢີຕົນໜີໄປຕໍ່ຕ້ານຝຣັ່ງແລ້ວ, ອຳນາດລ່າຫົວເມືອງຂຶ້ນຂອງຝຣັ່ງໄດ້ມອບໜ້າທີ່ບັນຊາການທະຫານ, ຕຳຫຼວດໃຫ້ຜູ້ຍົວ ລີຝົງ. ໝໍຜູ້ຍົວລີຝົງເປັນຄົນເຫັນແກ່ຕົວ ແລະ ມັກໃຫຍ່ໃຝ່ສູງ, ຈຶ່ງລົ້ມຫົວຈົມທ້າຍ ທີ່ບອກໄດ້ໃຊ້ຟັງຂອງຝຣັ່ງດຽວນີ້. ພໍ່ຕູ້ຢ່າງໄຊຈູເປັນກອງປ້ອງກັນເວນຍາມ ແມ່ນຢູ່ໃຕ້ອຳນາດບັນຊາການຂອງຜູ້ຍົວລີຝົງອີກ, ພາໃຫ້ເພິ່ນຮູ້ສຶກອັບປະຍົດທີ່ສຸດ. ພໍ່ຕູ້ຢ່າງໄຊຈູເຫັນກັບຕາ, ທັງໄດ້ສຳຜັດໂດຍກົງກັບອຳນາດ ແລະ ລະບອບຫົວເມືອງຂຶ້ນ. ແມ່ນລະບອບກົດຂີ່ຂູດຮີດປະຊາຊົນຢ່າງໜັກໜ່ວງ. ກອງ ປ້ອງກັນຫວຽດນາມຕ້ອງທຳງານຢ່າງໜັກທັງເວັນທັງຄືນ. ມີແຕ່ເຮືອນພັກເຊົາ ແລະ ໃຫ້ກິນເຂົ້າມື້ໜຶ່ງສອງຄາບ. ທໍ່ຕົວຢ່າງເບື່ອທີ່ສຸດໃນອາຫານແຕ່ລະຄາບ ແມ່ນສາລີເຜົາ, ສາລີຜົງ ແລະ ແກງຊີ້ນນ້ຳມັນໝູປົນໃສ່ຜັກກາດ. ແຕ່ລະຄາບບໍ່ມີປ່ຽນ. ກິນແລ້ວເຈັບທ້ອງສຸດ. ມັນອັນຕະລາຍທີ່ສຸດ ຍ້ອນເພິ່ນມີຢາຝິ່ນຫຼາຍ. ໃນແຕ່ລະເທື່ອເຈັບທ້ອງຂຶ້ນແລ້ວ ເພິ່ນເອົາຢາຝິ່ນມາໃຫ້ອ້າຍນ້ອງສູບ ຫຼື ກິນ. ເພາະສະໄໝນັ້ນບໍ່ມີໂຮງໝໍ, ບໍ່ມີຢາ, ມີແຕ່ໃຊ້ຢາຝິ່ນ. ເມື່ອເມົາຢາແລ້ວທຸເລົາການເຈັບທ້ອງເປັນແນວນັ້ນຫຼາຍຕໍ່ຫຼາຍເທື່ອ. ອ້າຍນ້ອງພາກັນຕິດຢາຝິ່ນ, ບໍ່ມີຢາຝິ່ນແມ່ນຢູ່ບໍ່ໄດ້. ເພື່ອພວກເຂົາໄດ້ໃຊ້ວຽກງານການເວນຍາມສຳນັກເມືອງໃຫ້ຝຣັ່ງຕະຫຼອດໄປ. ທໍ່ຕູ້ຢ່າເຫັນ ແລະ ກຽດຊັງຕໍ່ຊີວິດເປັນຂ້ອຍຂ້າຂອງຝຣັ່ງ ແມ່ນຊີວິດມືດມົນທີ່ສຸດ. ເພິ່ນຈຶ່ງຕັດສິນໃຈເດີນຕາມເຈົ້າຟ້າປັດໄຈ ແລະ ລໍຊົງເຢີ ໄດ້ຊັກຊວນອ້າຍນ້ອງໃນກອງປ້ອງກັນ. ສຸດທ້າຍມີຫ້າຄົນ ພ້ອມປືນຫ້າກະບອກ ແລະ ລູກປືນຫຼາຍຫີບ ໄດ້ພາກັນໜີເຂົ້າປ່າ. ສ່ວນອ້າຍນ້ອງປ້ອງກັນຜູ້ທີ່ບໍ່ໄປຕໍ່ຕ້ານນຳທໍ່ຕູ້ຢາ ຍ້ອນຕິດຢາຝິ່ນຈຶ່ງບໍ່ອອກໄປ. ເພື່ອສືບຕໍ່ຂະບວນການຕໍ່ສູ້ຕ້ານຈັກກະພັດຝຣັ່ງຂອງເຈົ້າຟ້າປັດໄຈ ແຕ່ປີ 1940 ເປັນຕົ້ນມາ, ໃນສີ່ອ້າຍນ້ອງອອກໄປນັ້ນ, ທໍ່ຕູ້ຢາມີ ເບຍ ຊາມົວ, ປາເກົາມົວ ແລະ ນ້ອງຊາຍສອງຄົນຂອງທໍ່ຕູ້ຢາຊື່ ເຈຍກົວຢາ ໄຊຈູ ແລະ ເຊົາໄຈຢາ ໄຊຈູ. ພວກເພິ່ນໄດ້ເຕົ້າໂຮມ ແລະ ນຳພາປະຊາຊົນວົງຕະກູນຕ່າງໆ ຜູ້ມີນ້ຳໃຈຮັກຊາດ ຄຽດແຄ້ນສັດຕູຮຸກຮານ ແລະ ຮ່ວມມືຂາຍຊາດ ທີ່ພວນເຄື່ອນໄຫວຕໍ່ຕ້ານຝຣັ່ງດ້ວຍຫຼາຍຮູບການ, ແຕ່ຍັງແມ່ນແບບຕາມເປັນຕາມເກີດ, ເພາະບໍ່ທັນມີແນວທາງ ແລະ ການນຳອັນຖືກຕ້ອງເປັນທຳ. ໃນທີ່ສຸດຄື ບໍ່ມີເສັ້ນທາງອື່ນໃດ ນອກຈາກເສັ້ນທາງການປະຕິວັດຕໍ່ສູ້ກູ້ຊາດເພື່ອປົດປ່ອຍຕົນເອງ. ທ່ານ ທໍ່ຕູ້ຢາ ໄຊຈູ ສືບທອດເຈົ້າຟ້າປັດໄຈ ແລະ ກ້າວເດີນຕາມເສັ້ນທາງປະຕິວັດອິນໂດຈີນ ຕໍ່ຕ້ານການຮຸກຮານຂອງຈັກກະພັດ ແລະ ລູກມືຂາຍຊາດ. ແລະ ນີ້ກໍເປັນຕອນທີໜຶ່ງຂອງບົດເລື່ອງວິລະຊົນ ທໍ່ຕູ້ ຢ່າງໄຊຈູ. ແລ້ວເຮົາຈະມາຟັງຕອນທີສອງໃນບົດອ່ານເທື່ອໜ້າ. ຂອບໃຈ.